ຄ່າດອງລູກສາວນີ້ເທົ່າໃດ? ລ້ານດົງ. 10 ລ້ານດົງ. ໂອ້ 10 ລ້ານດົງ. ບັດນີ້ເຮົາກິນຫຍັງ? ງົວບໍ່ ຫຼືວ່າຄວາຍ ຫຼືວ່າແບ້ ຫຼືວ່າເປັດ ຫຼືວ່າໄກ່ ຫຼືໝູ? ໝູ ໝູ. ໂອ້ ໝູໂຕໜຶ່ງເນາະ. ມີໄກ່ນຳບໍ່? ໄກ່ບໍ່ມີ. ໂອ້ ໄກ່ບໍ່ມີ ມີແຕ່ໝູບໍ່? ໂອ້ ອາຍຸຈັກປີແລ້ວລະ? 17 ປີ. ໂອ້ ແລ້ວເມຍເຈົ້າເດ? 18. 17 ຄືກັນ. ເອົາແຫຼະ ຖາມເພິ່ນ ເພິ່ນຕື່ນເຕັ້ນເນາະ ໃກ້ຈະຮອດງານ. ແມ່ນບໍ່ເຈົ້າບ່າວບໍ່ນີ້? ເຈົ້າບ່າວ ນີ້ແຫຼະເຈົ້າບ່າວເດີທຸກຄົນເດີ. ແລ້ວກະອັນນີ້ຄືເຈົ້າສາວ. ສະບາຍດີລະ? ເປັນແນວໃດຕອນນີ້? ຮູ້ສຶກແນວໃດຕອນນີ້? ຕື່ນເຕັ້ນບໍ່? ເຮົາເດີນທາງຕັ້ງແຕ່ເຮືອນ ກໍບໍ່ແມ່ນເຮືອນເຈົ້າສາວ ແຕ່ວ່າຕັ້ງແຕ່ພຸ້ນແຫຼະເດີນທາງ ແລະພໍດີເຮົາມາຮອດເຮືອນເຈົ້າບ່າວແລ້ວ ກໍຄືເຮືອນຫຼັງນີ້ຈະເປັນເຮືອນຂອງເຈົ້າບ່າວ. ນີ້ ພໍດີເຂົາເຈົ້າກະກຽມງານທຸກຢ່າງຮຽບຮ້ອຍຢູ່ນີ້ແຫຼະ. ນີ້ ເຂົາເຈົ້າບອກວ່າຂຶ້ນເລີຍ ຂຶ້ນເລີຍ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງ ສະບາຍດີ FC ທີ່ເຄົາລົບ ແລະ ຮັກແພງ. ເອົາ ຕອນນີ້ຄົມຕໍ່ຈາກຄລິບມື້ວານນີ້ເນາະ ວ່າເຮົາຈະໄປເບິ່ງງານດອງເຂດຊົນນະບົດເນາະ ງານດອງໝູ່ບ້ານພິນເຊ ແລະກະເຈົ້າສາວໄປແຕ່ງງານຢູ່ທີ່ບ້ານເຈົ້າບ່າວ ຄືຢູ່ບ້ານລະຕົວະ. ເອົາ ຕອນນີ້ສຳລັບເຊົ້າວັນໃໝ່ນີ້ ໂອ້ ຄົມຮູ້ສຶກວ່າເຈັບຄໍເດ້ຕອນນີ້ ຂໍອະໄພທຸກຄົນ ສຽງມັນກະປ່ຽນເນາະ ເນື່ອງຈາກວ່າອາກາດບຶດໜຶ່ງກະໜາວ ບຶດໜຶ່ງກະຮ້ອນ ແລ້ວກະຕອນນີ້ຄົມມາບໍ່ທັນທຸກຄົນ. ບ້ານຂອງເຂົາເຈົ້າຢູ່ເທິງພຸ້ນເນາະ ຢູ່ອ້ອມຮອບພຸ້ນ ລົງເຫວທາງນັ້ນແຫຼະເນາະ ໝູ່ບ້ານຂອງເຂົາເຈົ້າ. ພໍດີຄົມມາແຕ່ເຊົ້າ ແຕ່ກໍຍັງບໍ່ທັນ ກໍບໍ່ເຊົ້າປານໃດເດ້ ຕາເວັນອອກໝົດແລ້ວ. ແຕ່ວ່າເຂົາເຈົ້າກຳລັງຖ້າຍາດຕິພີ່ນ້ອງຂອງເຈົ້າສາວຢູ່ນີ້ ຢູ່ວັງບ່ອນນີ້ແຫຼະ. ອັນນີ້ຄືເຂົາເຈົ້າຈະກຽມພ້ອມ ຍານພາຫະນະແມ່ນຫຍັງຕ່າງໆ ກໍຊິເປັນລົດຈັກຂອງຫວຽດນາມໄດ໋. ເອົາ ອັນນີ້ສຳພາດເບິ່ງເຈົ້າສາວ ອັນນີ້ຄືເຈົ້າສາວ. ສະບາຍດີລະ? ເປັນແນວໃດຕອນນີ້? ຮູ້ສຶກແນວໃດຕອນນີ້? ຕື່ນເຕັ້ນບໍ່? ເອມາຢູ່ສັງເກມເອມເລະ. ອັນນີ້ຄືເຈົ້າສາວທີ່ຈະແຕ່ງງານ. ໂອ້ ສຽງຜູ້ສຳພາດກະປ່ຽນໄປແຫຼະ. ທີ່ຈະໄປແຕ່ງງານຢູ່ບ້ານລະຕົວະເດ້. ອາຍຸເທົ່າໃດເກາະ? ລືມແລ້ວ. 18 ປີບໍ່? ແມ່ນບໍ່? ອາລິມາອາຍຸມັນ 18 ປີ. ອາຍຸ 18 ປີເພິ່ນນີ້. ແຕ່ວ່າດຽວເຮົາຈະໄປຖາມລາຍລະອຽດແມ່ນຫຍັງ ຄ່າດອງເທົ່າໃດ ເຮົາຖາມພໍ່ຂອງເຈົ້າສາວ ຄືວ່ານ້ອງນີ້ ຖ້າຊິເວົ້າລວມແລ້ວຫັ້ນນະ ນ້ອງນີ້ກະຊິເປັນຫຼານໃດ໋ ຫຼານເຮົາ ເພາະວ່າອ້າຍຂອງເພິ່ນນະ ເອົາຫຼານສາວເຮົາ ກໍປະມານນີ້ແຫຼະ ພີ່ຊາຍຂອງເຂົາ. ອັນນີ້ເມຍເຂົາບໍ່ ຫຼືວ່າຜູ້ສາວ? ເມຍເຂົາ. ເມຍເຂົາລູກສອງ ລູກສາມແລ້ວ. ລູກໜຶ່ງ. ລູກໜຶ່ງ. ໃສຜົວເຈົ້າຢູ່ໃສລະ? ຜົວໄປ ໄປທຳງານ. ຢູ່ບ້ານນີ້ບໍ່ ຫຼືວ່າຢູ່ບ້ານໃດ? ບ້ານດອນເຈົ້າ. ບ້ານດອ. ເອີຍ ຕາເອີຍ ກາງລາວ. ເອື້ອຍເພິ່ນກໍເປັນຄົນຢູ່ບ້ານນີ້ແຫຼະທຸກຄົນ. ເອົາ ນີ້ ມາຖາມ ແລະ ອັນນີ້ຄືເຈົ້າບ່າວ. ສະບາຍດີຫຼານ. ສະບາຍດີຕອນເຊົ້າ. ຕື່ນເຕັ້ນເນາະ ໃກ້ຈະຮອດງານ. ແມ່ນບໍ່ເຈົ້າບ່າວບໍ່ນີ້? ເຈົ້າບ່າວ. ນີ້ແຫຼະເຈົ້າບ່າວເດີທຸກຄົນເດີ. ແລ້ວກະພຸ້ນເຈົ້າສາວ. ເຮັດໃດຈຶ່ງໄດ້ພໍ້ກັນ? ອີມາບຸນຣະມຸ ອີຕຣະແຊັດລັງກໍແມ່ນບໍ່ປະລອຍເກ ບໍ່ກ້າເວົ້າເລີຍເນາະ ຢູ່ຕໍ່ໜ້າຜູ້ເຖົ້ານີ້. ອັນນີ້ກໍຄືພໍ່ເຖົ້າ ຄືພໍ່ຂອງຫຼານເນາະ ຫຼານເພິ່ນ. ນີ້ແຫຼະ ເຈົ້າບ່າວ. ໂອ້ ຮູ້ສຶກໜາວໆ ຮ້ອນໆ ແຫຼະຕອນນີ້ ຢາກໃຫ້ຮອດເຮືອນ. ກໍຄືງານຂອງຊົນນະບົດນີ້ ແມ່ນເຈົ້າສາວຕ້ອງໄປແຕ່ງງານຢູ່ທີ່ເຮືອນເຈົ້າບ່າວ. ຄືຕອນນີ້ເຂົາເຈົ້າກະກຽມທຸກສິ່ງທຸກຢ່າງແມ່ນຢູ່ທີ່ເຮືອນເຈົ້າບ່າວເດ້. ອາຍຸຈັກປີແລ້ວລະ? 17 ປີ. ໂອ້ ແລ້ວເມຍເຈົ້າເດ້? 18. 17 ຄືກັນ. ເອົາແຫຼະ ຖາມເພິ່ນ ເພິ່ນວ່າ 18 ບາງທີເພິ່ນໜ້າຈະຈຳອາຍຸບໍ່ໄດ້ເນາະ. ອໍ ອາຍຸ 17 ປີ. ເປັນຊົນເຜົ່າຫຍັງເຮົາ? ຊົນເຜົ່າກະໂດບໍ່ ຫຼືວ່າປາໂກະ? ກະໂດ. ໂອ້ ຊົນເຜົ່າກະໂດ. ລັກຕະກຸນເຮົາໝົດແລ້ວບັດນີ້. ເອົາແລ້ວ ຜູ້ສຳພາດກໍໄປ. ແລະນີ້ຄືແມ່ຂອງເຈົ້າສາວເນາະ. ຈະເປັນແມ່ເຖົ້າຂອງຫຼານນີ້ແຫຼະເນາະ ຕໍ່ໄປກໍຊິຮ້ອງຈະເປັນແມ່ເຖົ້າ ແມ່ນຕໍ່ໄປຕອນນີ້ແຫຼະ. ອັນນີ້ກໍຄືແມ່ຂອງເຈົ້າສາວ ແລະ ອັນນີ້ກໍຄືພໍ່ຂອງເຈົ້າສາວ. ສະບາຍດີອ້າຍ. ເອົ້າ ສະບາຍດີອີກຄັ້ງ. ສະບາຍດີ. ເປັນຈັ່ງໃດ? ເປີດໂປງເລີຍເນາະ. ຄ່າດອງລູກສາວນີ້ເທົ່າໃດ? ເທົ່າໃດເກາະ ຄ່າດອງລູກສາວນີ້? ລູກສາວ 10 ລ້ານບໍ່ ເທົ່າໃດ? 10 ລ້ານ 10 ລ້ານກີບບໍ່ 10 ລ້ານດົງ? ຄ່າດອງ 10 ລ້ານດົງ. 10 ລ້ານດົງ. ໂອ້ 10 ລ້ານດົງ. ບັດນີ້ເຮົາກິນຫຍັງ? ງົວບໍ່ ຫຼືວ່າຄວາຍ ຫຼືວ່າແບ້ ຫຼືວ່າເປັດ ຫຼືວ່າໄກ່ ຫຼືໝູ? ໝູ ໝູ. ໂອ້ ໝູໂຕໜຶ່ງເນາະ. ມີໄກ່ນຳບໍ່? ໄກ່ບໍ່ມີ. ໂອ້ ໄກ່ບໍ່ມີ ມີແຕ່ໝູບໍ່? ໂອ້ ງານຂອງເຂົາເຈົ້ານີ້ກິນໝູໂຕໜຶ່ງເພິ່ນວ່າ. ເອົາ ແຕ່ວ່າຢູ່ເຮືອນເຈົ້າບ່າວເນາະ. ສະແດງວ່າເຈົ້າສາວ ຫຼືວ່າລູກເຮົານີ້ຕ້ອງໄປແຕ່ງງານຢູ່ເຮືອນເຈົ້າບ່າວແມ່ນບໍ່? ແມ່ນ. ໂອ້ ອັນນີ້ຄືຮີດ ອັນແລະ ຮູ້ສຶກເຈັບຄໍ ແຕ່ເວົ້າບໍ່ອອກທຸກຄົນ. ອັນນີ້ຄືຮີດຊົນເຜົ່າເຮົາໄດ໋ທຸກຄົນເນາະ ຊົນເຜົ່າປາໂກະ ຊົນເຜົ່າກະໂດ ຢ່າຄ້າຍຄືກັນ ໃນສອງຊົນເຜົ່າ. ເຈົ້າສາວສ່ວນຫຼາຍເລີຍ ສ່ວນຫຼາຍນີ້ ເຈົ້າສາວຕ້ອງໄປແຕ່ງງານທີ່ເຮືອນເຈົ້າບ່າວ ແຕ່ວ່າຄ່າສິນສອດ ຄ່າອີ່ຫຍັງນີ້ແມ່ນທາງເຈົ້າບ່າວເປັນຜູ້ເສຍເບິດເດ້ເນາະ. ຍົກຕົວຢ່າງວ່າທາງພໍ່ຂອງເຈົ້າບ່າວບອກວ່າ 10 ລ້ານ ກໍຕ້ອງທາງເຂົາເຈົ້າຕ້ອງເອົາໃຫ້ໄດ້ປະມານນີ້ໄດ໋. ມັນເນົ່າແລ້ວເນາະ. ມາ ມາໂນເກະ ອາເອຍເລີຍ ມາ ອາແອມເກະ ອາມອນ ອີເກະເລະຈອມນະ ຂໍໂທດຂໍອະໄພ. ເອະ ອັນນອນມາໄດ້ໄຂ່ເກີຍກູຫອມ. ເກະເປະ ໄປຫອມຕຸມາເລີຍ ມັນໂຫບະ ກະໄປກະໄລມັນເຕະ ອີເກະ. ອ້າວ ອ້າວ ໂອ້ ອັນນີ້ຈະເປັນເມຍຂອງຜູ້ນັ້ນບໍ່? ນັ່ງທ່າແອມແລັບຢູ່ຫັ້ນເລີຍ. ອັນວ່າດຽວເກີຍກູຫອມ ເຕະຕະເບແຣ ເຕະກູຫອມຍາ ຕະເບແຣ ຕະເບແຣ ຕະແມ່ນໄມ່ຊ່າງຄຳກວນນະ ເມື່ອກີ້. ອໍ ແຕ່ເກົ່າເຮົາເຄີຍເຫັນເພິ່ນຢູ່ບ້ານອາວອງພຸ້ນເດ້ທຸກຄົນ ແຕ່ວ່າເພິ່ນສ້າງຄອບຄົວເຮົາບໍ່ຮູ້ແຫຼະ ເພາະວ່າຢູ່ເຂດຊົນນະບົດ ບ້ານໃຜບ້ານມັນນີ້ ບາງບ້ານຖ້າເປັນຍາຕິພີ່ນ້ອງຂອງເຮົາ ເຮົາກໍຊິຮູ້ ແຕ່ວ່ານີ້ບໍ່ແມ່ນ. ແຕ່ເກົ່າເຮົາເຄີຍເຫັນນ້ອງສາວຜູ້ນີ້ແຫຼະ ໂອ້ ຢູ່ບ້ານອາວອງ ບ້ານລັບແລພຸ້ນລະ. ນີ້ຄືຜົວລາວຢູ່ນີ້ແຫຼະ ແຕ່ວ່າກຽມໄປງານດອງໝົດບໍ່ນີ້? ໄປງານດອງ. ໄປງານດອງຢູ່ບ້ານນາຕົວະພຸ້ນແຫຼະ. ກະກຽມນີ້ແຫຼະ. ເອົາເດີທຸກຄົນເດີ ສຳລັບຄົມກະເປີດຄລິບຕັ້ງແຕ່ນີ້ເປັນຕົ້ນໄປເນາະ ແລ້ວກະເຮົາຊິເດີນທາງໄປທີ່ເຮືອນເຈົ້າບ່າວ. ໃນເຮືອນເຈົ້າສາວກະທຸກຄົນກະຊິເຫັນແລ້ວມື້ວານນີ້. ເອົາ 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 ກະຄືເວົ້າໄດ໋ທຸກຄົນ ໃນງານດອງຊົນເຜົ່າກະໂດ ສ່ວນຫຼາຍກະໄປແຕ່ງງານຢູ່ທີ່ເຮືອນເຈົ້າບ່າວເລີຍ. ແຕ່ວ່າຄ່າດອງເພິ່ນປະມານ 10 ລ້ານ ກໍຖືວ່າຫຼາຍແລ້ວ ເຂດຊົນນະບົດ 10 ລ້ານດົງ. ຖ້າໄລ່ເປັນເງິນກີບກໍປະມານ 8 ລ້ານ ຖ້າຕີເປັນເງິນບາດກໍປະມານໝື່ນກວ່າເນາະ ໝື່ນ ຄົມໄລ່ບໍ່ ຄົມບໍ່ຮູ້ເລື່ອງການຄິດໄລ່ເນາະ ອັດຕາໜ້າຈະ 13,000 12,000 ຫຼື 14,000 ກໍປະມານນັ້ນໄດ໋. ອັນນີ້ຄືເຄື່ອງເຈົ້າສາວເນາະ ບໍ່ວ່າຈະເປັນຊົງເສື້ອ ແມ່ນຫຍັງທຸກສິ່ງທຸກຢ່າງນີ້ ກຽມພ້ອມເປັນທີ່ຮຽບຮ້ອຍເບິດແລ້ວ. ກະເປົາບັກໃຫຍ່ເລີຍເນາະ. ຕອນນີ້ກໍຄືຍັງຖ້າຍາດຕິພີ່ນ້ອງຂອງເຂົາເຈົ້າມາຄົບຢູ່ນີ້ ແລ້ວກໍເດີນທາງຕໍ່ໄປ. ກໍບໍ່ໄກແລ້ວເນາະ ບໍ່ໄກ ແຕ່ນີ້ໄປກໍປະມານ 10 ຫຼັກແຫຼະ. ແຕ່ວ່າເສັ້ນທາງກໍດີຢູ່ໃດ໋ ນີ້ ເສັ້ນທາງກໍໄປງ່າຍ ໄປຫາມາສູ່ງ່າຍຢູ່ ແຕ່ວ່າລົງໄປທີ່ເຮືອນເຈົ້າສາວກໍຍາກໆເດ້. ຄົມ ອັນນີ້ກໍຄືລົດຈັກຂອງຄົມເອງ ແລ້ວນີ້ກໍເປັນພີ່ນ້ອງຂອງຄົມ ລູກລຸງ. ສະບາຍດີ. ເຮົາຈະຮ້ອງເພິ່ນວ່ານ້າບ່າວ. ເອົາ ປະມານນີ້ແຫຼະ ເຮົາຈະກຽມພ້ອມ. ບັດນີ້ໄປຢູ່ນຳຜົວ ຄິດຮອດພໍ່ແມ່ເນາະ ຄິດຮອດໜ້ອຍໜຶ່ງຢູ່. ເອົາ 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 ໂອ້ຍ ເຈັບຄໍແຮງທຸກຄົນເນາະ ຕ້ອງໄດ້ກິນນ້ຳອຸ່ນຫຼາຍໆ. ໄປ ລໍຖ້າເປີດຄລິບຢູ່ທີ່ເຮືອນເຈົ້າບ່າວເລີຍ ຫຼືອາດຈະເບິ່ງການເດີນທາງໄປນຳບາງທີ ແຕ່ບາງທີກໍບໍ່ເລີຍເນາະ. ກໍປະມານນີ້ໄດ໋ ຄົນທີ່ຈະໄປງານດອງ. ນັ່ງເຊນະໄອ້ເພິ່ນ ລວມທັງໝົດເນຍແຕ່ແວລ ແວລຍາແຕ່ກີໂປເຊນະ ເນຍແຕ່ແວລແລ້ວ ໂບນາລີ ມື້ຈິດນ້ຳ. ກໍລິດກ່ອນລະ. ມາແຕ່ຊູແຕ່ແວ່ນ ລ ລວມທັງໝົດ ແຕ່ບ້ານຂອງເຈົ້າສາວນີ້ປະມານແປດຄົນ ໄປງານມື້ນີ້ນະ ໄປ ຄືໄປສົ່ງລູກສາວເນາະ ທີ່ເຮືອນເຈົ້າບ່າວປະມານແປດຄົນເດີທຸກຄົນ. ຈະມີເຈົ້າກົກເຈົ້າເຫຼົ່າ ແລ້ວກໍມີທັງພໍ່ແມ່ເຈົ້າສາວ ໃນບ້ານເອີ ຫຼືໃນບ້ານເຮົາກໍ ເຈົ້າກົກເຈົ້າເຫຼົ່າ ແລ້ວກໍໃນບ້ານເນາະ ການຈັດຕັ້ງຫັ້ນລະ. ໂອເຄ ໄປທີ່ເຮືອນເຈົ້າບ່າວນຳກັນເລີຍທຸກຄົນ. ກຽມໄປແລ້ວທຸກຄົນ. ອ້າວ ຕອນນີ້ກຳລັງເດີນທາງເດີທຸກຄົນ. ໂອ້ ເດີນທາງດ້ວຍລົດຈັກຍານພາຫະນະນີ້ ເສັ້ນທາງປະມານນີ້ເລີຍເດ້. ເຮົາກໍພາລູກພາເມຍໄປຄືເກົ່າເນາະ. ນີ້ ໄປງານດອງເລີຍນີ້ນະ. ອ້າວ ເຮົາເດີນທາງຕັ້ງແຕ່ເຮືອນ ກໍບໍ່ແມ່ນເຮືອນເຈົ້າສາວ ແຕ່ວ່າຕັ້ງແຕ່ພຸ້ນແຫຼະເດີນທາງ ແລະ ພໍດີເຮົາມາຮອດເຮືອນເຈົ້າບ່າວແລ້ວ ກໍຄືເຮືອນຫຼັງນີ້ຈະເປັນເຮືອນຂອງເຈົ້າບ່າວ. ນີ້ ພໍດີເຂົາເຈົ້າກະກຽມງານທຸກຢ່າງຮຽບຮ້ອຍຢູ່ນີ້ແຫຼະ. ນີ້ ເຂົາເຈົ້າບອກວ່າຂຶ້ນເລີຍ ຂຶ້ນເລີຍ. ອັນນີ້ຄືທາງພວກເຮົາທາງພຸ້ນແຫຼະມາ ເຄື່ອງຂອງຫຍັງຫຼາຍໆຢ່າງ. ຊາດ ຊາດ ແປວ່າຂຶ້ນເລີຍ ຂຶ້ນເລີຍວ່າຊັ້ນ. ເອົາ ນີ້ແຫຼະ ອັນນີ້ຄືໝູ່ບ້ານອີ່ຫຍັງເຮີ້ຍ? ບ້ານນາຕົວະເນາະ. ບ້ານນາຕົວະ ຊາຍແດນຫວຽດນາມ. ຢູ່ຊາຍແດນຫວຽດນາມ ແມ່ນແລ້ວ. ອັນນີ້ກໍ ໜ້າຈະຊິນນະ. ນີ້ເຂົາເຈົ້າບອກໃຫ້ຂຶ້ນນີ້ ແຕ່ວ່າເຮົາຍັງຖ້າໝູ່ຄູ່. ມື້ນີ້ກໍພ້ອມດ້ວຍຕຳຄົນດອຍ ແລ້ວກໍຄຸຍຄົນມັກເລາະຄືເກົ່າທຸກຄົນເນາະ. ມີສອງສາມຄົນ ຢູທູບເບີເຮົາມາມື້ນີ້. ນີ້ ທາງເທິງເຂົາເຈົ້າ ເອົາ ທາງເທິງນີ້ກໍຄືງານລະ. ເຮົາຊົມໜ້ອຍໜຶ່ງ ເຮືອນຊານບ້ານແປນຂອງເຂົາເຈົ້າ. ແທ້ຈິງເຮົາເຄີຍອັບເດດໃຫ້ທຸກຄົນເຫັນແລ້ວມື້ວານນີ້ ແຕ່ຊ່ວງເຮົາໄປຕອນນັ້ນຈະເປັນຊ່ວງຝົນຕົກ ແຕ່ວ່າຕອນນີ້ຝົນເຊົາຕົກແລ້ວ. ເອົາ ລໍຖ້າອີກ ລໍຖ້າຕຳຄົນດອຍ ແລ້ວກະເຈົ້າບ່າວກັບເຈົ້າສາວໜ້າຈະມານຳຫຼັງ. ຄົນນີ້ເຕັມເລີຍເດ້ເນາະ ເຈົ້າສາວມານີ້ໝົດ ມາແຕ່ງເຈົ້າບ່າວຢູ່ນີ້ເດ້. Ima. Bukan. Ama tak ke? Warit. Dia eh. Oh. ເຂົາເຈົ້າຂ້າໝູໂຕໜຶ່ງເດ້ເນາະ ໂຕບັກໃຫຍ່ເຕີບເດ້ໝູ. ນີ້ໝູໃນງານດອງທຸກຄົນເນາະ. ອັນນີ້ເຮົາຢູ່ໄກ ເຮົາບໍ່ກ້າໄປໃກ້ເນາະ ມັນຊິຕິດແດງ. ປາດໂທ້ ຄືເຂົາເຈົ້າມີໝູໂຕໜຶ່ງ ແລ້ວກະໄກ່ປະມານຫ້າຫົກໂຕ ຫຼື ເຈັດແປດໂຕນີ້ ຄົມນັບບໍ່ໄດ້ເນາະ. ໄກ່ທີ່ເຂົາເຈົ້າມາແຕ່ເຮືອນເຈົ້າສາວພຸ້ນແຫຼະ ແຕ່ໝູນີ້ກໍຄືຢູ່ທີ່ເຮືອນເຈົ້າບ່າວເນາະ. ມີໝູໂຕໜຶ່ງ ເຈົ້າສາວອັນເອົາໄກ່ປະມານເຈັດແປດໂຕເນາະ ເພື່ອມາແຕ່ງເຈົ້າບ່າວຢູ່ທີ່ເຮືອນເຈົ້າບ່າວນັ້ນເອງເນາະ. ມາແຕ່ພຸ້ນ ແຕ່ເຮືອນເຈົ້າສາວພຸ້ນລະ. ອັນນີ້ຄືບ້ານເຈົ້າບ່າວນະທຸກຄົນເນາະ. ບ້ານເຂົາເຈົ້ານີ້ກໍໃຫຍ່ເຕີບເດ້ ນັ້ນແຫຼະ ກະ ຫຼາຍຄອບຄົວ ແລ້ວກະທົ່ງພຽງແດ່ ແຕ່ວ່າບ້ານເຈົ້າສາວນີ້ລົງເຫວພຸ້ນເນາະ ລົງເລິກຂະໜາດນະ. ເອົາ ກະປະມານນີ້ທຸກຄົນ ສຳລັບໃນງານດອງເນາະ ເຮົາໄດ້ມາເນາະ ກະຂະເຈົ້າບໍ່ໄດ້ມີຄຳວ່າຕ້ອງໄດ້ໃສ່ຊຸດເນາະ ຊຸດແມ່ນຫຍັງ ຕ້ອງໃສ່ຊຸດເພື່ອງານແຕ່ງ ແລະກະບໍ່ມີຄຳວ່າຕ້ອງໄດ້ຖ່າຍຮູບເນາະ ຄືທຸກຄົນເຫັນໃນຄລິບຫັ້ນແຫຼະ ກະປະມານນີ້ເດ້. ເນື່ອງຈາກວ່າຄົມເວົ້າຄ່ອຍກະເຈັບຄໍທຸກຄົນເນາະ ກະແບບກິນເຂົ້າສາມັກຄີນະ ແບບເປັນກັນເອງເນາະ ບໍ່ມີຄຳວ່າຕ້ອງເຮັດຮີດອີ່ຫຍັງ ຕ້ອງພິທີກຳອີ່ຫຍັງຫຼາຍໆຢ່າງ ບໍ່ໄດ້ມີອີ່ຫຍັງ ກະຄືແບບພະຍານວ່າຊັ້ນຊະເນາະ ມື້ນີ້ເຮົາຈະມາແຕ່ງງານວ່າຊັ້ນ ມາແຕ່ງງານຢູ່ທີ່ເຮືອນເຈົ້າສາວເຂົາຮັກມັກກັນ ກະຕົກລົງກັນວ່າ ຊິເອົາເປັນຜົວເປັນເມຍກັນ ແລ້ວກະພະຍານ ມີນາຍບ້ານ ກະຕ້ອງມີ ປກສ ແລະ ຕຳຫຼວດອີ່ຫຍັງຕ່າງໆ ພະຍານວ່າ ຂະເຈົ້າຈະຮັກກັນເນາະ ແຕ່ງງານກັນປະມານນີ້. ແລ້ວກະເງິນໃນການແຕ່ງງານນີ້ກະຄື ເຈົ້າບ່າວແຕ່ງເຈົ້າສາວກະຕ້ອງໄດ້ແຕ່ງເຮືອນເຈົ້າບ່າວຫັ້ນລະ 10 ລ້ານ 10 ລ້ານດົງ ຖ້າໄລ່ເງິນກີບປະມານ 8 ລ້ານ ຫຼື 9 ລ້ານ 8 ລ້ານປາຍເນາະ ແລ້ວກໍປະມານໝື່ນປາຍທຸກຄົນ ປະມານນີ້ເລີຍໄດ໋ທຸກຄົນເນາະ. ເນື່ອງຈາກວ່າເຮົາບໍ່ໄດ້ຂຶ້ນທີ່ເຮືອນເຈົ້າບ່າວ ບາງຄົນກໍວ່າຂຶ້ນເທິງເຮືອນເຈົ້າບ່າວແດ່ນະ ຢາກເບິ່ງນະ ແນ່ນອນຕ້ອງຂໍໂທດຂໍອະໄພ ຄົມກໍພະຍາຍາມສຸດຄວາມສາມາດແລ້ວ ຢາກພາທຸກຄົນຂຶ້ນເຮືອນເຈົ້າບ່າວເນາະ ມາເບິ່ງນະ ແຂກຄົນຂະເຈົ້າກິນເຂົ້າກິນນ້ຳ ກິນເຂົ້າສາມັກຄີນຳກັນ ກະເພາະວ່າບໍ່ສະດວກທຸກຄົນ. ກໍມີເຈົ້າໜ້າທີ່ ແລ້ວກໍມີທະຫານແດ່ຢູ່ເທິງເນາະ ມີຜູ້ຫຼັກຜູ້ໃຫຍ່ ກໍທຸກຄົນຕ້ອງເຂົ້າໃຈເລື່ອງນີ້ເນາະ. ຄົມກໍບໍ່ຢາກລົບກວນເວລາເຂົາເນາະ ເພື່ອຄວາມ ນີ້ເຮືອນຫຼັງນີ້ແຫຼະທຸກຄົນ ແຕ່ວ່າມີເຈົ້າໜ້າທີ່ຕຳຫຼວດອີ່ຫຍັງຕ່າງໆຢູ່ເທິງ ແລ້ວກໍຄົມຄິດວ່າ ແຕ່ຈິງຂະເຈົ້າກໍບໍ່ໄດ້ວ່າຫຍັງເດ້ ຂະເຈົ້າກໍບໍ່ໄດ້ຮ້າຍເຮົາເດ້ເນາະ ເພາະເຮົາບໍ່ໄດ້ເຮັດຜິດຫຍັງ ແຕ່ວ່າເຮົາໃຫ້ກຽດຂະເຈົ້າເນາະ ເຮົາຊິບໍ່ຖ່າຍ ເຮົາບໍ່ຂຶ້ນເທິງເນາະ ເຮົາຂຶ້ນ ແຕ່ວ່າຂຶ້ນແບບກິນເຂົ້າກິນນ້ຳທຳມະດາລຽບຮ້ອຍ ຫຼັງຈາກນັ້ນເຮົາກໍຊິປິດຄລິບຕອນນີ້ແຫຼະ. ກໍເອົາ ຂໍຂອບອົກຂອບໃຈທຸກຄົນຫຼາຍໆເນາະ ທີ່ໄດ້ເບິ່ງໄດ້ເຫັນງານເຈົ້າບ່າວເຈົ້າສາວແຕ່ງງານເນາະ ຄືເຈົ້າສາວຕ້ອງແຕ່ງງານເຈົ້າບ່າວເນາະ ອັນນີ້ຄືຮີດ ແນວໃດກໍຢ່າ ເຈົ້າສາວຕ້ອງແຕ່ງງານເຈົ້າບ່າວເນາະ. ກໍອວຍພອນທຸກຄົນຢູ່ດີມີແຮງເດີ. ສຳລັບຄລິບນີ້ຂໍສິ້ນສຸດພຽງເທົ່ານີ້ທຸກຄົນ.